ສະບາຍດີທຸກຄົນ ພົບກັບຊ່ອງສາວພາວອີກແລ້ວ ພາວພາສາເດີ. ເບິ່ງແດ່ນີ້ ອັນນີ້ຄືເມນູ ອີ່ຫຍັງວ່າເຂົາເອີ້ນ ຄິດກ່ອນ ເຂົ້າຜັດປູ ລືມ. ອັນນີ້ກະລູກຊີ້ນປີ້ງ ຮອດດອກປີ້ງ. ມາສະບາຍດີທຸກຄົນ ກ້ອງເຮົາມັນຢາກເປັນຫຍັງ ບໍ່ແຈ້ງບໍ່ຊັດ ມຸມມັນບໍ່ໄດ້ ກະຂໍໂທດຂໍອະໄພເດີ ຂ້ອຍກະປັບບໍ່ເປັນ. ປັບໃຫ້ມັນເປັນແນວໃດຫັ້ນນະ ໃຫ້ມັນນ້ອຍລົງບໍ ມັນຫຍໍ້ບໍ່ໄດ້ຫັ້ນນະ. ບໍ່ຫຼາຍ ຫິວລະ ມາເດີ ກິນເຂົ້າທຸກຄົນ ກິນກັບເຂົ້າອັນເຊເວັ່ນ ສຳເລັດຮູບ ມາເວັບເອົາ. ຂີ້ຄ້ານເຮັດກິນ ຖືເງິນອອກໄປ 500 ວ່າຊັ້ນ ຊື້ຂອງໄດ້ໜ້ອຍດຽວໝົດ ຖື 500 ໄປກໍໝົດ 500 ຖ້າຖື 1000 ກໍຢ້ານໝົດ 1000 ເນາະ. ອັນນີ້ກໍໄດ້ ຊິບໍ່ອອກແລ້ວ ກິນສ່ຳນີ້ລະແລ້ວເປັນອາທິດ ຊິອົດເອົາບັດນີ້ ຫິວສ່ຳໃດກໍຊິອົດເອົາ ກິນເຂົ້າດ້ວຍນ້ຳຕາ. ແຊບ ເຂົ້າເຊເວັ່ນນະແຊບ. ຂ້ອຍມັກກັບເຂົ້າເຊເວັ່ນ ທຸກຢ່າງອະ ແຊບທຸກອັນແຫຼະ ທີ່ຢູ່ໃນເຊເວັ່ນນະ. ທີ່ເກົ່າທີ່ເດີມ ບ່ອນກິນເຮົາຢູ່ໃນຄົວ. ເບິ່ງແດ່ ສາກຫຼັງເຮົາກະເບື້ອງໆ ພາຂີ້ຫຼອກຂີ້ລິ້ວ. ນີ້ ຖ້າຫາກວ່າວິດີໂອມັນບໍ່ແຈ້ງ ຫຼືວ່າມຸມມັນບໍ່ໄດ້ກະຕ້ອງຂໍໂທດນຳເດີ ເພາະວ່າກ້ອງມັນຫັ້ນ ມັນເປັນແບບຊີ້ນະ ປັບກະປັບບໍ່ໄດ້. ຖ້າອັນເອົາຫຍັບໄປໄກໆ ແລ້ວຄົນຢູ່ໄກໆນີ້ ມັນຊິມົວຫັ້ນນະ ຈັກຊິວ່າແນວໃດ. ມັນຕ້ອງປ່ຽນໂທລະສັບເຄື່ອງໃໝ່. ເກັບເງິນໄດ້ກ່ອນເດີ. ເກັບເງິນໄດ້ຊິຊື້ເຄື່ອງໃໝ່. ລູກຊີ້ນຍາຍອັນນີ້ກໍແຊບລະ ນ້ຳຈິ້ມເຂົາເລີດ. ຊ່ອງມື້ນີ້ຫັ້ນ ບໍ່ມີຫຍັງ ນອກຈາກກິນ. ກິນແລ້ວກໍຖ່າຍລົງຢູທູບ. ຊິປ້ອນໝູ່ເພື່ອນທຸກຄົນຄຳໜຶ່ງ. ຈັ່ງໃດຊິຢາກນຳ ເອົາ. ພໍແຫຼະ ສຳລັບຄລິບນີ້ ລອຍຊິຂໍກ່າວຄຳວ່າ ສະບາຍດີ ລາໄປກ່ອນ ບາຍບາຍ.